ສະຖານທູດກູບາປະຈຳລາວໄດ້ຈັດພິທີສະເຫຼີມສະຫຼອງວັນຄ້າຍວັນເກີດຄົບຮອບ 95 ປີຂອງຜູ້ນຳປະຫວັດສາດແຫ່ງການປະຕິວັດກູບາ ພົນເອກ ຣາອູນ ກາສໂຕຣ ລຸດ, ວັນເກີດຄົບຮອບ 100 ປີຂອງຜູ້ນຳປະຫວັດສາດ ແລະ ຜູ້ບັນຊາການສູງສຸດ ຟີແດນ ກາສໂຕຣ ລຸດ. ໂດຍພິທີດັ່ງກ່າວນີ້ແມ່ນມີຂຶ້ນໃນມື້ວັນທີ 3 ມິຖຸນາ 2026 ນີ້ ທີ່ສະຖານເອກອັກຄະລັດຖະທູດກູບາປະຈຳລາວ ທີ່ນະຄອນຫຼວງວຽງຈັນ, ເຂົ້າຮ່ວມມີທ່ານ ສາຄອນ ພົມມະລາດ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີຜູ້ຕາງໜ້າຈາກກະຊວງ, ພະນັກງານ ແລະ ນັກສຶກສາ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ທ່ານນາງ ແອນນາ ເອສເຕ ວຽນວັນເດັດ ເອກອັກຄະລັດຖະທູດກູບາປະຈຳລາວ ກໍໄດ້ກ່າວວ່າ, ມື້ນີ້ພວກເຮົາໄດ້ມາເຕົ້າໂຮມກັນໃນວັນແຫ່ງການລະນຶກ ແລະ ການໃຫ້ຄຳໝັ້ນສັນຍາ ເພື່ອສະແດງຄວາມເຄົາລົບຮັກຕໍ່ສອງຜູ້ນຳທີ່ຍິ່ງໃຫຍ່ໃນໜ້າປະຫວັດສາດຂອງພວກເຮົາ, ນັ້ນຄືພົນເອກ ຣາອູນ ກາສໂຕຣ ລຸດ ເນື່ອງໃນໂອກາດວັນຄ້າຍວັນເກີດຄົບຮອບ 95 ປີຂອງເພິ່ນ, ພ້ອມທັງລະນຶກເຖິງວັນຄ້າຍວັນເກີດຄົບຮອບ 100 ປີຂອງອະດີດຜູ້ບັນຊາການສູງສຸດ ຟີແດນ ກາສໂຕຣ ລຸດ. ທັງສອງສະຫາຍນີ້ໄດ້ຮ່ວມກັນຕໍ່ສູ້ ແລະ ຢືນຄຽງບ່າຄຽງໄຫຼ່ກັນຢ່າງໃກ້ຊິດ, ເປັນສອງອ້າຍນ້ອງທີ່ໄດ້ສ້າງຜົນງານອັນໃຫຍ່ຫຼວງໃນພາລະກິດຂອງການປະຕິວັດກູບາ. ປະຫວັດສາດຂອງກູບາຈະບໍ່ສາມາດປາກົດຂຶ້ນໄດ້ ຫາກປາສະຈາກພວກເພິ່ນ. ເພາະວ່າພວກເພິ່ນນີ້ຄືຮາກຖານ, ຄືເສົາຄ້ຳ, ຄືສາຍເລືອດແຫ່ງການປະຕິວັດ, ແຫ່ງຂະບວນການຕໍ່ສູ້ຂອງພວກເຮົາ. ຜູ້ນຳຟີແດນແມ່ນສະຖາປະນິກແຫ່ງການປະຕິວັດ, ແມ່ນນັກຍຸດທະສາດທີ່ສາມາດນຳພາການຕໍ່ສູ້ຈົນຍາດໄດ້ໄຊຊະນະ, ປ່ຽນຄວາມຫວັງໃຫ້ກາຍເປັນຄວາມຈິງ. ຢູ່ທີ່ ຊົມຮູມ ຮົບ ບາກອາວ ກິຣອນ ເພິ່ນໄດ້ປະກາດການປະຕິວັດໂດຍຍຶດໝັ້ນແນວທາງສັງຄົມນິຍົມທີ່ຍັງຄົງດັງກ້ອງກັງວານດັ່ງສຽງຟ້າຮ້ອງ ເພື່ອສະແດງເຖິງກຽດສັກສີ. ຜູ້ນຳຟີແດນໄດ້ສຶກສາອົບຮົມພວກເຮົາວ່າ ອະທິປະໄຕແມ່ນສິ່ງທີ່ບໍ່ສາມາດຕໍ່ລອງໄດ້, ຄວາມຍຸຕິທຳທາງສັງຄົມແມ່ນສິ່ງທີ່ບໍ່ສາມາດຮ້ອງຂໍເອົາໄດ້ ແລະ ຄວາມເປັນເອກະລາດຕ້ອງປົກປັກຮັກສາໄວ້ດ້ວຍຊີວິດ. ແນວຄິດຂອງເພິ່ນຄືເຂັມທິດ, ແບບຢ່າງຂອງເພິ່ນຄືຄັນທຸງ ແລະ ມໍລະດົກຂອງເພິ່ນຄືອະມະຕະ. ໃນໂອກາດວັນຄ້າຍວັນເກີດຄົບຮອບ 100 ປີຂອງຟີແດນ ແລະ ວັນຄ້າຍວັນເກີດຄົບຮອບ 95 ປີຂອງຣາອູນ, ພວກເຮົາຂໍຢັ້ງຢືນອີກຄັ້ງໜຶ່ງວ່າ ການປະຕິວັດກູບາແມ່ນໝາກຜົນຂອງການສ້າງຕັ້ງຂອງພວກເພິ່ນ ແລະ ປະຊາຊົນ. ຟີແດນໃນຖານະທີ່ເປັນຜູ້ກໍ່ຕັ້ງ, ຣາອູນເປັນຜູ້ທີ່ສືບທອດ. ພວກເພິ່ນຄືຫຼັກປະກັນອັນໜັກແໜ້ນ ແລະ ຈະບໍ່ມີວັນຖອຍຫຼັງກັບຄືນໄປສູ່ອະດີດ. ການຮຽນຮູ້ຈາກພວກເພິ່ນເຮັດໃຫ້ເຂົ້າໃຈວ່າປະເທດຊາດຕ້ອງຖືກປົກປັກຮັກສາດ້ວຍຊີວິດ. ຄວາມສາມັກຄີກໍຄືກຳລັງແຮງທີ່ບໍ່ມີໃຜເອົາຊະນະໄດ້ ແລະ ກຽດສັກສີແມ່ນສິ່ງທີ່ບໍ່ສາມາດຕໍ່ລອງໄດ້.